ມາເດີ ກິນເຂົ້ານຳກັນ ກະຊິມີໄສ້ກອກ ກະຊິມີແຈ່ວມະເຂືອ ຊິມີໜໍ່ໄມ້ ໜໍ່ໄມ້ກະດວງບັກໃຫຍ່ ມີຢູ່ປະມານສີ່ຫົກໜໍ່ເນາະ ໜໍ່ໃຫຍ່ຖົງດຽວນັ້ນ ກິນໜໍ່ດຽວກະອີ່ມ ໄດ້ບັກຫຼາຍໜຶ່ງ ໜໍ່ບັກໃຫຍ່ ສົມກັບເຂົາເຈົ້າຂາຍ 12 ລິງ ມັນໃຫຍ່ເກີນ ທີແລກວ່າ ເອະ ຄືຊິແພງແທ້ຊັ້ນນະ ບັດເອົາມາໂຕຈິງ ປ້າໂທ້ ບັກໃຫຍ່ໜຶ່ງເນາະ ໜໍ່ກະບັກໃຫຍ່ ສັ່ງກັບຫຼານສາວ ສັ່ງເພິ່ນສາມຖົງ ເພິ່ນກະແຖມໃຫ້ຖົງໜຶ່ງເນາະ ໜໍ່ດຽວກະກິນຈົນບໍ່ຫວາດບໍ່ໄຫວ ກະຍັງບໍ່ໝົດອັນກິນດວງດຽວນະ ໜໍ່ໃຫຍ່ຄັກແມ ເບິ່ງຈິກແລ້ວກະຈິກອີກຢູ່ ແຊບ ແລ້ວມັນເປັນຫວານໆ ມັນເປັນໜໍ່ໄມ້ລ້ຽງນ້ອງເນາະ ໜໍ່ໄມ້ອັນນີ້ນະ ກິນຄົນດຽວຄືເກົ່າພີ່ນ້ອງເອີຍເນາະ ແຊບຄືເກົ່າ ກິນຄົນດຽວກະແຊບຄືເກົ່າ ຕຸ້ຍເອົາ ຕຸ້ຍເອົາ ແຈ່ວມະເຂືອ ຕຸ້ຍເອົາ ຕຸ້ຍເອົາ ເຂົ້າໜຽວຮ້ອນໆເນາະ ເປັນຄົນມັກກິນໜໍ່ໄມ້ ທຸກຄາບກະກິນໄດ້ເນາະ ແຕ່ບອກເລີຍວ່າກິນຫຼາຍກະບໍ່ດີເນາະ ສຳລັບເຮົາເປັນຜູ້ຍິງຈັ່ງຊີ້ນະ ກິນໜໍ່ໄມ້ຫຼາຍກະບໍ່ດີ ມັນຈະເຮັດໃຫ້ປວດແຂ້ງປວດຂາຢ່າງວ່າແຫຼະເນາະ ແຕ່ວ່າເຈົ້າຂອງຫັ້ນມັກ ບອກຜູ້ອື່ນວ່າບໍ່ຕ້ອງກິນຕະຫຼອດ ແຕ່ເຈົ້າຂອງກິນນີ້ ກິນຕະຫຼອດເລີຍແຫຼະ ແລ້ວກະແຈ່ວມະເຂືອ ແຈ່ວມະເຂືອ ບໍ່ມີໃຜຢູ່ເຮືອນເນາະ ຢູ່ເຮືອນຄົນດຽວ ກະຊິກິນຄົນດຽວ ກິນຄົນດຽວ ສັ່ງກັບຫຼານສາວມາ ອັນນີ້ກະອີ່ພໍ່ກັບແລ້ວນະເນາະ ອີ່ພໍ່ກັບລາວແລ້ວ ເຈົ້າຂອງຫາກະກັບມາເນາະ ກັບມາແລ້ວກະໄດ້ສັ່ງຫຼານສາວອີກເດ້ ສັ່ງອັນໜໍ່ໄມ້ ພໍດີວ່າກຳລັງເດີນທາງຢູ່ເນາະ ກະສັ່ງໜໍ່ໄມ້ ອີ່ພໍ່ຫາກະເມືອ ເມືອແລ້ວກະເຈົ້າຂອງກະເຮັດກິນຜູ້ດຽວຈັ່ງຊີ້ນະ ຊ່ວງໄລຍະອັນທີ່ໄປສົ່ງອີ່ພໍ່ກະນີ້ແຫຼະ ໃກ້ໆອັນກະນີ້ແຫຼະ ກະຍັງພະວົງຫາລາວຢູ່ເດ້ ຊ່ວງນີ້ຫັ້ນ ລາວກັບແລ້ວ ກັບແລ້ວຊີ້ນະ ກະໝົດຫ່ວງປະມານ ແຊບຄືເກົ່າ ແຊບຄືເກົ່າ ໄສ້ອົ່ວອັນນີ້ແຊບ ໄສ້ອົ່ວ ບໍ່ແມ່ນໄສ້ອົ່ວ ໄສ້ກອກຫຍັງ ໄສ້ກອກອີ່ຫຍັງເຂົາເອີ້ນວ່າ ວຸ້ນເສັ້ນບໍ ມັນອອກສົ້ມໆ ຈິງໆມັນຕ້ອງກິນກັບໝາກເຜັດເນາະ ໝາກເຜັດອັນພິກຂີ້ໜູຫັ້ນນະ ແລ້ວກະກິນກັບອັນອີ່ຫຍັງ ຂີງດອງເນາະ ຂີງດອງເບິດແລ້ວ ບໍ່ໄດ້ເຮັດອີກນະ ແຕ່ກ່ອນກະເຮັດຂີງດອງໄວ້ກິນເອງ ເພາະວ່າໄປຊື້ເຂົາກະບໍ່ຮູ້ໄປຊື້ຢູ່ໃສນະ ກະເຮັດກິນເອງ ຊິກິນກັບໄສ້ກອກນີ້ກະຍັງມີຢູ່ ຍັງມີຢູ່ ດຽວຖ້າອັນມີໂອກາດຊິເຮັດຂີງດອງແລ້ວຈັ່ງຊິເອົາມາກິນກັບຊີ້ນະ ຂີງດອງເຮົາເຮັດດຳຄືນສອງຄືນກະໄດ້ກິນແລ້ວ ແຕ່ກະຍັງບໍ່ໄດ້ໄປອັນຊື້ຂີງຢູ່ ຫາຂີງອ່ອນໆມາເຮັດ ເບິ່ງແດ່ ໄດ້ບັກຫຼາຍໆ ຖົງໜຶ່ງນັ້ນ ສົມຂາຍລາຄາ 12 ລິງ ກະສົມລາຄາຢູ່ ດວງບັກໃຫຍ່ໜຶ່ງ ໜໍ່ດິນນະ ມີແຕ່ໜໍ່ດິນດວງໃຫຍ່ໆ ເຫັນບໍ່ ກິນໜໍ່ດຽວກະຍັງບໍ່ໝົດນະພີ່ນ້ອງເນາະ ໜໍ່ດຽວກະຍັງບໍ່ໝົດ ໄດ້ຫຼາຍຄັກຫຼາຍແນ່ ບໍ່ເຄີຍສັ່ງກັບອັນຫຼານມາກິນຈັກເທື່ອ ລອບນີ້ກະເລີຍສັ່ງກັບຫຼານມາກິນເບິ່ງ ເພາະວ່າແຕ່ກ່ອນເຄີຍສັ່ງກັບໝູ່ເນາະ ເພິ່ນຂາຍຖົງລະ 8 ລິງ ແຕ່ວ່າຖົງລະ 8 ລິງຫັ້ນມັນຖືວ່າຖົງບໍ່ໄດ້ໃຫຍ່ປານນີ້ໃດ ໄປຊື້ກັບຫຼານ ມາສັ່ງກັບຫຼານລອງເບິ່ງ ວ້າ ຄືຖົງໃຫຍ່ແທ້ ຊັ້ນກະສົມພໍຂາຍ 12 ລິງຫັ້ນແຫຼະ ອັນເຂົາເຈົ້າຂາຍ 8 ລິງກະພໍດີສົມລາຄາເນາະ ສົມລາຄາ ຖົງມັນກະ ໜໍ່ມັນກະບໍ່ໄດ້ໃຫຍ່ປານໃດນະ ແຕ່ກະໂອເຄຢູ່ນະ ແຕ່ອັນນີ້ຫຼານເພິ່ນເອົາມາມີແຕ່ດວງໃຫຍ່ໆ ຖ້າເກີດວ່າໜໍ່ນ້ອຍກະຊິມີຢູ່ປະມານເກົ້າດວງພຸ້ນນະ ກະສົມລາຄາ ເອົາມາກະບໍ່ຜິດຫວັງເລີຍນະຄັບ ຫຼານ ຫຼັງສັ່ງກັບຫຼານເນາະ ຜູ້ໃດຢາກກະສາມາດສັ່ງໄດ້ເດີ ກະສາມາດທັກແຊັດມາ ແລ້ວຊິເອົາລິ້ງໃຫ້ເນາະ ເອົາລິ້ງເຟສຫຼານສາວໃຫ້ນະ ດວງໃຫຍ່ໆເດ້ ແລ້ວກະມີຕັ້ງສີ່ຫ້າໜໍ່ພຸ້ນໃດ ບໍ່ແມ່ນວ່າມີສາມໜໍ່ຫຼືສີ່ໜໍ່ ມີຕັ້ງຫ້າໜໍ່ພຸ້ນໃດ ປະມານນັ້ນເລີຍເນາະ ເຮັດແກງຜັກກະຍັງມີແຕ່ອ່ອນໆຊະເນາະ ແຊບ ບໍ່ຜິດຫວັງນີ້ ເຫັນບໍ່ ຍົກແລ້ວກະຍົກອີກ ຍົກໃຫ້ເບິ່ງວ່າມັນໄດ້ຫຼາຍ ແລ້ວມັນກະດວງໃຫຍ່ ຍົກແລ້ວກະຍົກອີກ ເຫັນບໍ່ ໜໍ່ດຽວກະຍັງ